ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະ ນີ້ຄືລາຍການເລື່ອງລາວຈາກປ່າເນາະ. ວັນນີ້ເຮົາຈະນຳສະເໜີ ຄືເປັນຂໍ້ສົງໄສ ແລ້ວກໍມີຫຼາຍຄອມເມັນທີ່ຖາມເຂົ້າມາກ່ຽວກັບເລື່ອງນີ້ເນາະ, ກໍຄືຫຼາຍຄົນຄອມເມັນມາຖາມວ່າ ເຄີຍເຫັນເສືອສະໝິງບໍ່? ເຄີຍເຈີເສືອສະໝິງບໍ່? ຫຼືວ່າເຄີຍເຈີເສືອບໍ່? ແມ່ນຫຍັງຕ່າງໆເນາະ. ໂດຍສ່ວນຕົວແລ້ວເນາະ ເຮົາບໍ່ເຄີຍເຈີກັບຕົວແບບຕົວເອງເນາະ, ຄືເສືອນີ້ເຄີຍເຈີເນາະ ແຕ່ບໍ່ເຄີຍເຈີແບບວ່າເສືອສະໝິງແມ່ນຫຍັງແບບນີ້ນະ. ແຕ່ວ່າມີເລື່ອງລາວທີ່ເກີດຂຶ້ນຈິງກັບຄົນໃກ້ຕົວໃນຄອບຄົວຂອງຂ້ອຍເນາະ ມາເລົ່າໃຫ້ທ່ານຜູ້ຊົມຟັງເນາະ. ເປັນເລື່ອງທີ່ເກີດຂຶ້ນດົນແລ້ວ ປະມານ 40-50 ປີທີ່ແລ້ວເນາະ. ຄືເມື່ອເຮົາເວົ້າເຖິງເລື່ອງຕົວນີ້ເນາະ ຕ້ອງຍ້ອນເວລາກັບໄປປະມານ 40 ປີ 50 ປີທີ່ແລ້ວເນາະ ກໍຄືປີ 1969 ທຸກຄົນ. ເລື່ອງທີ່ເກີດຂຶ້ນເນາະ ມັນເກີດຂຶ້ນກັບຄອບຄົວຂອງຂ້ອຍນີ້ແຫຼະ ກໍຄືນ້ອງຊາຍຂອງປູ່ນະ ເອີ້ນແນວໃດ ເອີ້ນປູ່ຄືກັນເນາະ ຄືນ້ອງຊາຍຂອງພໍ່ຂອງພໍ່ ປະມານນີ້ເນາະ. ຄືເວົ້າງ່າຍໆ ຄືນ້ອງຊາຍຂອງປູ່ນັ້ນແຫຼະທຸກຄົນ ເອີ້ນປູ່ຄືກັນເນາະ. ຄືຕ້ອງເທົ້າຄວາມໜ້ອຍໜຶ່ງ ກໍຄືຄອບຄົວຂອງຂ້ອຍອົບພະຍົບມາຈາກຈີນແຜ່ນດິນໃຫຍ່ເນາະ ໃນເມື່ອກ່ອນເນາະ. ເພາະສະນັ້ນເນາະ ຄືແບບນີ້ເນາະ ກ່ອນຊິອອກມາແບບມັນເປັນແບບນີ້ເນາະ ຄືນ້ອງຊາຍຂອງປູ່ຫັ້ນເນາະ ເປັນທະຫານຂອງຝ່າຍອັນຈຽງໄຄເຊັກເນາະ ຫຼືວ່າພັກກົກມິນຕັງ ທຸກຄົນໜ້າຈະຮູ້ຈັກດີເນາະ. ຄືຫຼັງຈາກທີ່ແຕກ ຫຼືໃນແຜ່ນດິນຈີນ ໃນອັນຈີນແຜ່ນດິນໃຫຍ່ເນາະ ທາງອັນພັກກົກມິນຕັງຕ້ອງອົບພະຍົບຂ້າມທະເລໄປຢູ່ທາງອັນເກາະໄຕ້ຫວັນປັດຈຸບັນນີ້ເນາະທຸກຄົນເນາະ. ແຕ່ວ່າປູ່ຂອງຂ້ອຍເນາະ ມັນເປັນຄົນຊົນເຜົ່າເນາະ ເປັນຄົນອາຄາທີ່ຢູ່ປະເທດຈີນທຸກຄົນ ກໍເລີຍວ່າມັນຢູ່ທາງຕອນໃຕ້ຂອງຈີນນີ້ແຫຼະ ມົນທົນຢູນນານທຸກຄົນ ກໍເລີຍວ່າບໍ່ໄດ້ອົບພະຍົບໄປທາງເກາະໄຕ້ຫວັນເນາະ. ແຕ່ວ່າແບບວ່າເປັນຄົນບ້ານນອກບ້ານນາຢູ່ແລ້ວນະ ໃນເມື່ອກ່ອນ ເຖິງແບບຢູ່ຈີນກໍໄດ້ເນາະ ແຕ່ວ່າແບບພະຍາຍາມແບບຫຼົບຫຼີກ ຫຼືວ່າແບບລີ້ຊ່ອນຕົວຕາມແບບຊົນນະບົດຂອງຈີນເນາະ. ແຕ່ວ່າຮູ້ວ່າຝ່າຍອັນພັກຄອມມູນິດຈີນປັດຈຸບັນນີ້ແຫຼະ ຮູ້ວ່າຖ້າຜູ້ໃດເປັນທະຫານຈຽງໄຄເຊັກເນາະ ເຂົາຈະຈັບຕົວໄປຂັງ ຫຼືວ່າຖ້າຜູ້ໃດມີໂທດອັນໜັກໜ້ອຍໜຶ່ງ ກໍເຂົາຊິເອົາໄປຂ້າເນາະ ໄປຂ້າຖິ້ມ. ເພາະສະນັ້ນເນາະ ຕ້ອງໄດ້ລີ້ໄພມາທາງອັນ ສປປ ລາວ ປັດຈຸບັນເນາະ. ແຕ່ໃນເມື່ອກ່ອນມັນເປັນຊາຍແດນແບບເປັນເຂດແດນ ມັນເປັນປ່າເນາະ ລະຫວ່າງຊາຍແດນລາວກັບຈີນເນາະ ເປັນປ່າ ເປັນທາງເດີນ ທາງຍ່າງຄົນທຳມະດານີ້ທຸກຄົນ. ກໍເລີຍວ່າປູ່ກໍເລີຍຍ້າຍມາຝັ່ງລາວເນາະ ເພາະວ່າມີອັນເອື້ອຍ ຫຼືວ່າພີ່ສາວຂອງປູ່ຫັ້ນນີ້ ມາເອົາຜົວຢູ່ຝັ່ງລາວກ່ອນແລ້ວທຸກຄົນ. ກໍເລີຍວ່າມາອາໄສນຳເພິ່ນເນາະ ມາອາໄສມາຢູ່ນຳເພິ່ນ ແລ້ວກໍມາຢູ່ໄດ້ປະມານປີ 2 ປີ ແລ້ວກໍກະວ່າຊິກັບໄປທາງຈີນເບິ່ງເນາະ. ເພາະສະນັ້ນກ່ອນຊິກັບໄປເນາະ ປູ່ຫັ້ນໄດ້ເອົາອັນນ້ຳມັນໝູ ນ້ຳມັນໝູທີ່ຕາກແຫ້ງໄວ້. ຖ້າຜູ້ໃດຊິເປັນຊົນເຜົ່າມົ້ງ ຊົນເຜົ່າອາຄາ ຫຼືວ່າຄົນຊົນເຜົ່າເນາະ ໜ້າຈະຮູ້ຈັກດີກັບນ້ຳມັນໝູເນາະ. ໃນເມື່ອກ່ອນມັນບໍ່ມີນ້ຳມັນພືດເນາະ ເພາະສະນັ້ນຄົນຊົນເຜົ່າ ຫຼືວ່າຄົນຊາວເຂົາ ເຂົາຈະປາດເອົານ້ຳມັນໝູເປັນຕອນເປັນຕອນຍາວໆແບບນີ້ ແລ້ວກໍຕາກແຫ້ງໄວ້ ແລ້ວກໍເຂົາຈະໃສ່ອັນບ້ອງໄມ້ໄຜ່ໄວ້ເນາະ ແລ້ວກໍເອົາໃບຕອງຫໍ່ໆ ແລ້ວກໍໃສ່ບ້ອງໄມ້ໄຜ່ໄວ້ ແລ້ວກໍໃນລະຫວ່າງທາງທີ່ເຮົາຈະກັບໄປຈີນຫັ້ນນະ ປູ່ຫັ້ນໄດ້ເອົາອັນນ້ຳມັນໝູໂຕນັ້ນເປ້ໄປນຳເນາະ ເພື່ອວ່າແບບຊິໄດ້ ເວລາຫິວຕາມທາງເນາະ ຊິໄດ້ກິນຕາມທາງ ເພາະວ່າຕ້ອງໄດ້ແບບໄດ້ຄ້າງຄືນຕາມພູຕາມປ່າຢ່າງນີ້ນະ. ແລ້ວກໍຫຼັງຈາກທີ່ອອກແຕ່ເຊົ້າໆ ອອກຈາກລາວໄປເນາະ ກໍມີພູ ຮອດພູອັນໜຶ່ງ ຮອດພູເຂົາອັນໜຶ່ງ ແລ້ວກໍມັນພໍດີມືດນະ ປູ່ກໍເລີຍວ່າໄດ້ພັກຜ່ອນຢູ່ໃກ້ຕົ້ນໄມ້ໃຫຍ່ໆແບບນີ້ແຫຼະເນາະ ໃກ້ຕົ້ນໄມ້ໃຫຍ່ໆແບບນີ້ ໄດ້ນອນພັກຜ່ອນເນາະ ຄ່ຳແລ້ວ ເພາະວ່ານອນອັນຄ້າງຄືນຢູ່ຫັ້ນ ແລ້ວຕື່ນເຊົ້າມາຈຶ່ງເດີນທາງຕໍ່ເຂົ້າໄປຈີນນະທຸກຄົນ. ແລ້ວຮອດອັນປະມານຕອນນັ້ນທ່ຽງຄືນ ແລ້ວປະມານ 12 ໂມງ 00 ຕອນຄືນນະ ມັນໃນເວລາທີ່ປູ່ຫັ້ນນອນຢູ່ເທິງຫ້າງເນາະ ກັບອີ່ປູ່ຫັ້ນເຮັດຫ້າງບົນຕົ້ນໄມ້ສູງໆແບບນີ້ແຫຼະ ໃຫຍ່ໆແບບນີ້ ແລ້ວກໍນອນຢູ່ຫັ້ນ ແລ້ວກໍເອົາອັນນ້ຳມັນໝູ ເອົານ້ຳມັນໝູອັນຝັງໄວ້ດິນນະ ຝັງໄວ້ ຂຸດດິນຝັງໄວ້ ແລ້ວກໍກໍ່ໄຟໄວ້ ແລ້ວກໍຮູ້ເມື່ອມານີ້ເຫັນອັນໂຕເສືອນີ້ເນາະ ເສືອ ຈັກຊິເອີ້ນວ່າເສືອສະໝິງບໍ່ ຫຼືວ່າເສືອທຳມະດາບໍ່ ບໍ່ຮູ້ເນາະ ເຫັນເຄຍໆ ແລ້ວອອກ ແລ້ວກິນອັນນັ້ນຢູ່ເນາະ ແລ້ວກໍແບບຕົກໃຈ ປູ່ກໍຕົກໃຈ ແລ້ວກໍຕັ້ງສະຕິ ຕັ້ງສະຕິ ແລ້ວກໍເບິ່ງ ສັງເກດເບິ່ງດີໆ ແລ້ວມັນກໍແບບບໍ່ໄດ້ເປັນແບບດຸຮ້າຍແມ່ນຫຍັງຄືເສືອທົ່ວໄປເນາະ ມັນກໍແບບຄ່ອນຂ້າງເຊື່ອງເລີຍທີດຽວ ມັນກິນອີ່ມແລ້ວກໍນອນເນາະ ນອນໃກ້ເຕົາໄຟຫັ້ນເລີຍ. ໄດ້ຍິນອັນປູ່ວ່າແບບນີ້ເນາະ ມັນຊິວ່າ ອັນນີ້ກໍຜູ້ໃດເຄີຍເຈີແບບນີ້ເນາະ ມັນເປັນເສືອສະໝິງບໍ່ ຫຼືວ່າມັນເສືອທົ່ວໄປບໍ່ ແຕ່ ຕ່ມັນເປັນເສືອໂຄ່ງໂຕໃຫຍ່ໆແດງໆນະທຸກຄົນ ລາຍໆແດງໆນະເນາະ. ປູ່ເວົ້າໃຫ້ຟັງ ແລ້ວກໍຄິດວ່າມັນໜ້າຈະເປັນແບບບັນພະບຸລຸດ ຫຼືວ່າແບບ ຊິວ່າຈັ່ງໃດວະ ທີ່ແບບມາຄຸ້ມຄອງປູ່ຫຼາຍກວ່າ ຕາມປູ່ເວົ້ານະ ອາດຈະບໍ່ແມ່ນເສືອສະໝິງເນາະ. ແລ້ວກໍຫຼັງຈາກທີ່ມັນກິນອີ່ມແລ້ວກໍ ປູ່ກໍນອນຕໍ່ ແລ້ວກໍນອນຕໍ່ ແລ້ວຕື່ນມາປະມານ 4 ໂມງຕອນເຊົ້າ ກໍຍັງບໍ່ເຫັນໜີເນາະ ບໍ່ເຫັນໜີ. ແລ້ວກໍອີ່ປູ່ກໍລົງໄປລອງເບິ່ງເນາະ ວ່າມັນຊິເຮັດແມ່ນຫຍັງບໍ່. ລົງໄປກອກໄຟມັນກໍນອນ ແລ້ວກໍປູ່ກໍປູອັນ ທຳອິດນອນຢູ່ຂ້າງບົນຕົ້ນໄມ້ເນາະ ກໍມານອນຢູ່ອັນໃກ້ນີ້ເນາະ ຕັດໃບຕອງແມ່ນຫຍັງ ແລ້ວກໍມາປູກໍນອນໃກ້ອັນນັ້ນ ນອນຕໍ່. ແລ້ວກໍໂຕເສືອໂຄ່ງໂຕນັ້ນກໍມານອນໃກ້ປູ່ ແລ້ວກໍເອົາໂຕຫາງມັນນີ້ເນາະ ເຄຍໄປເຄຍມາ ເຄຍຫູປູນອນ ແລ້ວກໍປະມານ 5-6 ໂມງແຈ້ງມັນກໍໄປເອງບາດນີ້. ອັນນີ້ກໍອາດຈະບໍ່ເປັນເສືອສະໝິງ ແຕ່ວ່າມັນຈະເປັນແບບບັນພະບຸລຸດ ຫຼືວ່າສິ່ງແບບວິນຍານທີ່ຢູ່ປ່າບໍ ຫຼືວ່າແນວໃດບໍ ມາຄຸ້ມຄອງປູ່ຫຼາຍກວ່າເນາະ. ເອີ້ນວ່າມັນເປັນ ຄັນຊິເວົ້າຕາມຄວາມເຊື່ອຂອງຊົນເຜົ່າອາຄາ ຄືເອີ້ນວ່າເປັນບັນພະບຸລຸດເນາະ ທີ່ມາຄຸ້ມຄອງລູກຫຼານເນາະ ໃຫ້ປອດໄພຈາກແບບໄພອັນຕະລາຍເນາະ. ເພາະວ່າຈະມີເສືອຕົວອື່ນໆທີ່ບໍ່ແມ່ນທີ່ແບບເປັນອັນບັນພະບຸລຸດເຮົານະ ມາກັດກິນ ມາຍັດກິນກໍມີເນາະທຸກຄົນເນາະ ຄາບເຮົາໄປກໍມີເນາະ. ເພາະສະນັ້ນ ເຊື່ອວ່າໂຕນີ້ອາດຈະບໍ່ເປັນເສືອສະໝິງເນາະ. ແຕ່ວ່າຢ່າງທີ່ບອກໄປເມື່ອກີ້ແຫຼະເນາະ ຜູ້ໃດເຄີຍເຈີເລື່ອງແບບນີ້ເນາະ ອັນນີ້ມັນເປັນເລື່ອງຈິງທີ່ເກີດຂຶ້ນກັບຄອບຄົວຂອງຂ້ອຍເນາະ. ຍ້ອນດຽວນີ້ເນາະ ເວລາຈົນຮອດປັດຈຸບັນເນາະ ເປັນເວລາປະມານ 50-60 ປີແລ້ວ ເວລາເຂົ້າປ່າ ເວລາເດີນປ່າໄປ ເຮົາ ສຳລັບຊົນເຜົ່າຂ້ອຍ ບໍ່ແມ່ນຊົນເຜົ່າຂ້ອຍ ສຳລັບຄອບຄົວຂ້ອຍເນາະ ຈຶ່ງບໍ່ຖືນ້ຳມັນໝູທີ່ຕາກແຫ້ງໄວ້ເນາະ ໃສ່ບັ້ງໄມ້ໄຜ່ໄວ້ຫັ້ນນະ ເຮົາບໍ່ຖືໄປປ່ານຳເນາະ ເຮົາຖືເນາະ. ບາງທີນີ້ມັນເຈີເລື່ອງແບບເສືອໂຕດີແບບນັ້ນກໍດີ ແຕ່ວ່າບາງເທື່ອໄປເຈີແບບເສືອສະໝິງເປັນຫຍັງແບບນີ້ເນາະ ເພາະວ່າມັນໄດ້ກິນເດ້ທຸກຄົນ ມັນກະຊິມີອັນຕະລາຍຕໍ່ຕົວເອງ ແລ້ວກະເຮົາມີຄວາມເຊື່ອມາແບບນີ້ ຢ່າງທີ່ບອກໄປເນາະ. ເຖິງປັດຈຸບັນເນາະ ເຮົາບໍ່ໄດ້ເອົາອັນເນື້ອໝູ ນ້ຳມັນໝູທີ່ຍ່າງແຫ້ງແລ້ວເນາະ ໄປປ່ານຳທຸກຄົນ. ແລະນີ້ຄືເລື່ອງລາວຈາກປ່າເນາະທຸກຄົນ ນັ້ນເປັນເລື່ອງແບບຄວາມເຊື່ອສ່ວນບຸກຄົນນະທຸກຄົນ ຜູ້ໃດເຊື່ອກໍເຊື່ອ ຜູ້ໃດບໍ່ເຊື່ອກໍແລ້ວແຕ່ເນາະ. ແຕ່ວ່າເຮົາບໍ່ຄວນໄປລົບຫຼູ່ເລື່ອງແບບເລື່ອງປ່າ ເລື່ອງອາຖັນ ເລື່ອງສິ່ງວິນຍານຕ່າງໆຢູ່ໃນປ່ານະ ຂ້ອຍເຊື່ອມັນມີແນ່ນອນເນາະ ມີແນ່ນອນ ຕ່າງແຕ່ວ່າເຮົາຊິເຈີມັນ ຫຼືວ່າບໍ່ເຈີມັນຊື່ໆເນາະ. ເພາະສະນັ້ນເຮົາບໍ່ຄວນໄປລົບຫຼູ່ມັນທຸກຄົນ. ອັນນີ້ຢ່າງທີ່ບອກໄປເນາະ ຂ້ອຍກໍເຄີຍເຈີ ບໍ່ແມ່ນວ່າເຈີເສືອເຈີແມ່ນຫຍັງ ແຕ່ວ່າເຄີຍເຈີເລື່ອງອັນໜຶ່ງ ເມື່ອປະມານເດືອນທີ່ແລ້ວນີ້ເນາະ ຫຼາຍໆຄົນ ຂ້ອຍເຄີຍເລົ່າໃຫ້ຟັງແລ້ວທຸກຄົນ. ເພາະສະນັ້ນເຮົາບໍ່ຄວນແບບຖືເບົາກັບເລື່ອງນີ້ເນາະ ແຕ່ວ່າເຮົາກໍແບບວ່າ ເຖິງບໍ່ເຊື່ອກໍແລ້ວແຕ່ ແຕ່ວ່າບໍ່ຄວນໄປລົບຫຼູ່ທຸກຄົນ. ເອົາ ຝາກໄວ້ສ່ຳນີ້ເນາະ. ໂອເຄ ສຳລັບຄລິບນີ້ກະເປັນຄລິບທີ່ເລື່ອງລາວເນາະ ຜູ້ໃດຊິເຊື່ອກໍເຊື່ອ ບໍ່ເຊື່ອກໍແລ້ວແຕ່. ຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍທຸກຄົນ. ແລ້ວໄວ້ເຈີກັນໃໝ່ໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະ.